ຕຳຫຼວດຂອງໄທໄດ້ເຂົ້າຈັບກຸມຜູ້ລັກລອບນຳເຂົ້າຄ່າງຫ້າສີ ເປັນສັດປ່າຫວງຫ້າມຈາກແຂວງສະຫວັນນະເຂດຂອງ ສປປ ລາວ ມຸ່ງໜ້າເຂົ້າສູ່ຕະຫຼາດຈະຕຸຈັກທີ່ກຸງເທບມະຫານະຄອນຂອງປະເທດໄທ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການລັກລອບນຳເຂົ້າສັດປ່າຈາກຝັ່ງລາວໄປຍັງຝັ່ງໄທ. ກໍຄືຕຳຫຼວດຂອງໄທໄດ້ເຂົ້າຈັບກຸມຜູ້ທີ່ວ່າລັກລອບນຳເຂົ້າຄ່າງຫ້າສີ ຫຼືວ່າຂ່າແດງ ເຊິ່ງເປັນສັດປ່າຫວງຫ້າມ ຫຼືວ່າບັນຊີໜຶ່ງຂອງແຂວງສະຫວັນນະເຂດຂອງປະເທດລາວເນາະ, ມຸ່ງໜ້າເຂົ້າສູ່ຕະຫຼາດຈະຕຸຈັກໃນກຸງເທບມະຫານະຄອນຂອງປະເທດໄທ. ຕຳຫຼວດສອບສວນກາງ ຫຼືວ່າ CIB ໄດ້ສະກັດລົດຕູ້ທະບຽນຈັງຫວັດມຸກດາຫານ ແລະ ກະຊ່ວຍເຫຼືອຄ່າງຫ້າສີ ຫຼືວ່າຂ່າແດງ ເປັນສັດປ່າຫາຍາກໜຶ່ງໂຕ ທີ່ຖືກຂັງຢູ່ໃນກົງເຫຼັກ ສະພາບອ່ອນແຮງ ແລະ ກະຕົກຢູ່ໃນອາການຫວາດກົວຜູ້ຄົນ, ພ້ອມຈັບກຸມຊາຍໜຶ່ງຄົນອາຍຸ 29 ປີ ໃນຂໍ້ຫາເລື່ອງຂອງການຄອບຄອງສັດປ່າຄຸ້ມຄອງໂດຍບໍ່ໄດ້ແຈ້ງຕໍ່ເຈົ້າໜ້າທີ່. ການຈັບກຸມໄດ້ເກີດຂຶ້ນໃນຈັງຫວັດສະລະບູລີ ຫຼັງຈາກຕຳຫຼວດພົບລົດຕູ້ຂັບມຸ່ງໜ້າເຂົ້າສູ່ກຸງເທບມະຫານະຄອນ ແລະ ກະເຂົ້າກວດຄົ້ນພົບສັດປ່າໂຕດັ່ງກ່າວ. ຜູ້ຕ້ອງຫາອ້າງວ່າເປັນພຽງຜູ້ຮັບຈ້າງຂົນສົ່ງ ໂດຍໄດ້ຮັບຄ່າຈ້າງລ່ວງໜ້າກໍຄື 4,000 ບາດ ໃຫ້ນຳສົ່ງຄ່າງຫ້າສີ ຫຼືວ່າຂ່າແດງ ຈາກຈັງຫວັດມຸກດາຫານໄປຍັງຕະຫຼາດຈະຕຸຈັກທີ່ກຸງເທບມະຫານະຄອນຂອງປະເທດໄທ ແລະ ອ້າງວ່າບໍ່ຮູ້ວ່າເປັນສັດປ່າຄຸ້ມຄອງ. ຈາກການສືບສວນ ເຈົ້າໜ້າທີ່ເຊື່ອວ່າຄ່າງຫ້າສີໂຕນີ້ຖືກລັກລອບນຳເຂົ້າ ກໍຄືຂ້າມແມ່ນ້ຳຂອງຜ່ານຊ່ອງທາງທຳມະຊາດ ຈາກແຂວງສະຫວັນນະເຂດຂອງ ສປປ ລາວ ຂ້າມຊາຍແດນເຂົ້າຈັງຫວັດມຸກດາຫານ ກ່ອນລຳລຽງໄປທີ່ກຸງເທບມະຫານະຄອນ ເພື່ອສົ່ງຕໍ່ໃຫ້ກັບເຄືອຂ່າຍຄ້າສັດປ່າຜິດກົດໝາຍ ແລະ ລ່າສຸດຄ່າງຫ້າສີຂອງກາງຖືກສົ່ງໃຫ້ກົມອຸທະຍານແຫ່ງຊາດ ແລະ ສັດປ່າ ແລະ ພັນພືດ ເພື່ອໃຫ້ສັດຕະວະແພດກວດສຸຂະພາບ ແລະ ກະຟື້ນຟູຮ່າງກາຍ ຂະນະທີ່ຕຳຫຼວດກຳລັງຂະຫຍາຍຜົນສືບສວນເພື່ອຕິດຕາມຜູ້ວ່າຈ້າງ ແລະ ເຄືອຂ່າຍສັດປ່າຂ້າມຊາດມາດຳເນີນຄະດີຕາມກົດໝາຍຕໍ່ໄປ. ທີ່ຈິງສັດທີ່ເຫັນໃນພາບຢູ່ລາວເອີ້ນວ່າຂ່າແດງ ເປັນສັດປ່າປະເພດຫວງຫ້າມ ຫຼືວ່າບັນຊີໜຶ່ງ ຈັດຢູ່ໃນລຳດັບທີ 16 ຂອງຂໍ້ຕົກລົງວ່າດ້ວຍການຮັບຮອງເອົາສັດນ້ຳ ແລະ ສັດປ່າປະເພດຫວງຫ້າມ ຫຼືວ່າບັນຊີໜຶ່ງ ແລະ ກະປະເພດຄຸ້ມຄອງ ຫຼືວ່າບັນຊີສອງ. ການລ່າຂ່າແດງຖືວ່າເປັນສິ່ງທີ່ຜິດກົດໝາຍ, ມີໂທດຈຳຄຸກ ແລະ ກະປັບໃໝ ຫຼືວ່າທັງຈຳທັງປັບ. ໃນ ສປປ ລາວ, ຄ່າງຫ້າສີພົບໄດ້ຕາມປ່າດົງດິບໃນພາກກາງ ແລະ ກະພາກໃຕ້ ໂດຍມີການບັນທຶກພົບໃນເຂດສຳຄັນ ໜຶ່ງກໍຄືເຂດອຸທະຍານແຫ່ງຊາດນາໄກນ້ຳເທີນ ກໍຄືຢູ່ໃນແຂວງຄຳມ່ວນ ແລະ ບໍລິຄຳໄຊ ແລະ ຕໍ່ມາກໍຈະເປັນເຂດອະນຸລັກແຫ່ງຊາດ ກໍຄືຫີນນ້ຳໂນ ແຂວງຄຳມ່ວນ, ເຂດອະນຸລັກແຫ່ງຊາດເຊຊາບ ແຂວງສາລະວັນ ແລະ ແຂວງເຊກອງ ແລະ ກະເຂດປ່າອື່ນໆຕາມແນວພູຫີນປູນໃນເຂດພາກກາງຂອງ ສປປ ລາວ. ສັດຊະນິດນີ້ອາໄສຢູ່ເທິງຕົ້ນໄມ້ເປັນສ່ວນໃຫຍ່, ກິນໃບໄມ້, ກິນຍອດໄມ້ ແລະ ກະກິນດອກໄມ້ ລວມທັງໝາກໄມ້. ປັດຈຸບັນຈຳນວນຂອງມັນໄດ້ຫຼຸດລົງຍ້ອນການລ່າ ແລະ ກະເລື່ອງຂອງການທຳລາຍທີ່ຢູ່ອາໄສຂອງພວກມັນ. ຄືປີກາຍນີ້ມີຂ່າວເລື່ອງຂອງຂ່າແດງຖືກຍິງຈຳນວນຫ້າໂຕທີ່ແຂວງສາລະວັນ. ໃນເວລານັ້ນທັງຫ້າຄົນທີ່ເປັນຄົນຍິງຖືກຈັບທັງໝົດ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ເລື່ອງຂອງສັດປ່າຫວງຫ້າມປະເພດໜຶ່ງເນາະ ກໍຄືເປັນຂ່າແດງ, ບ້ານເຮົາເອີ້ນວ່າຂ່າແດງ, ທີ່ຈິງກໍເປັນລິງຊະນິດໜຶ່ງຫັ້ນລະເນາະ ທີ່ວ່າມັນເລີ່ມມີຈຳນວນທີ່ຫຼຸດໜ້ອຍຖອຍລົງ. ສຳລັບຢູ່ໃນບ້ານເຮົາກໍເປັນສັດປ່າທີ່ມີການຫວງຫ້າມ, ມີການຄຸ້ມຄອງໄວ້ເນາະ, ມີການອະນຸລັກໄວ້, ແຕ່ວ່າມັນກໍຍັງມີການລັກລອບເລື່ອງຂອງການລ່າ ແລະ ກະເລື່ອງຂອງການລັກລອບຂາຍອອກໄປຍັງຕ່າງປະເທດ ຢ່າງທີ່ພົບໃນຂ່າວລ່າສຸດເນາະ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືດ່ານພາສີສາກົນນ້ຳພາວໄດ້ທຳລາຍເບຍລັກລອບນຳເຂົ້າ ຍີ່ຫໍ້ສະຕິນ ແລະ ກະເບເບໂກ ຈຳນວນ 3,258 ແກັດ ຫຼັງໝົດອາຍຸການບໍລິໂພກໄປ. ວັນທີ 1 ກໍລະກົດ ປີ 2026 ຢູ່ທີ່ເດີ່ນຄ່ຽນຖ່າຍສິນຄ້ານ້ຳງາງ ສັງກັດດ່ານພາສີສາກົນນ້ຳພາວ ເມືອງຄຳເກີດ ແຂວງບໍລິຄຳໄຊ ໄດ້ຈັດພິທີທຳລາຍເບຍເສື່ອມຄຸນນະພາບ ແລະ ກະໝົດອາຍຸການບໍລິໂພກ ເຊິ່ງເປັນຂອງກາງທີ່ຍຶດໄວ້ ປະກອບມີເບຍສະຕິນ ແລະ ກະເບເບໂກ. ພິທີດັ່ງກ່າວມີທ່ານ ສີສະໜົນ ແກ້ວໄຊຍະວົງ ຫົວໜ້າຄຸ້ມຄອງດ່ານຊາຍແດນສາກົນນ້ຳພາວ ໄດ້ເປັນປະທານ ແລະ ກະມີທ່ານ ບຸນຈັນ ຈອມມະນີ ຫົວໜ້າດ່ານສາກົນນ້ຳພາວ ພ້ອມດ້ວຍຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວົງວິໄລ ຫຼອດປານີ ຮອງຫົວໜ້າດ່ານສາກົນນ້ຳພາວ ໄດ້ລາຍງານວ່າ ການທຳລາຍຂອງກາງໃນຄັ້ງນີ້ ປະກອບມີເບຍຍີ່ຫໍ້ສະຕິນ ຂະໜາດ 330 ml ຈຳນວນ 3,158 ແກັດ ແລະ ເບຍຍີ່ຫໍ້ເບເບໂກ ຂະໜາດ 330 ml ຈຳນວນ 100 ແກັດ, ລວມທັງໝົດແມ່ນ 3,258 ແກັດ. ເບຍທັງໝົດເປັນຂອງກາງທີ່ຍຶດໄວ້ຢູ່ສາງຄ່ຽນຖ່າຍສິນຄ້ານ້ຳງາງຂອງດ່ານພາສີສາກົນນ້ຳພາວ. ກ່ອນໜ້ານີ້ ດ່ານສາກົນນ້ຳພາວໄດ້ປະກາດເຊີນຊວນບຸກຄົນ ແລະ ນິຕິບຸກຄົນເຂົ້າຮ່ວມການປະມູນຊື້ຂາຍເບຍຂອງກາງດັ່ງກ່າວ ໂດຍໃຊ້ວິທີປະມູນແບບເປີດເຜີຍລວມທັງໝົດແມ່ນສາມຄັ້ງ, ແຕ່ວ່າບໍ່ມີຜູ້ໃດເຂົ້າຍື່ນຊອງປະມູນ ຫຼືວ່າສະເໜີຊື້ຂອງກາງດັ່ງກ່າວ. ຕໍ່ມາເບຍທັງໝົດໄດ້ໝົດອາຍຸການບໍລິໂພກ ແລະ ບໍ່ສາມາດທີ່ຈະນຳໄປຈຳໜ່າຍ ຫຼືວ່າບໍລິໂພກໄດ້ອີກຕໍ່ໄປ. ເພື່ອໃຫ້ການຈັດການຂອງກາງເປັນໄປ ໄປຕາມກົດໝາຍ ແລະ ລະບຽບການຂອງລັດ ດ້ານພາສີສາກົນນຳເຂົ້າ ຈຶ່ງໄດ້ດຳເນີນການທຳລາຍເບຍຈຳນວນດັ່ງກ່າວ ເພື່ອກຳຈັດຂອງກາງທີ່ເສື່ອມຄຸນນະພາບ ແລະ ກໍປ້ອງກັນບໍ່ໃຫ້ຖືກນຳໄປຈຳໜ່າຍ ຫຼືວ່າບໍລິໂພກ ອາດຈະສົ່ງຜົນເສຍຕໍ່ສຸຂະພາບຂອງປະຊາຊົນ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ເບຍສອງຍີ່ຫໍ້ນີ້ແມ່ນສ່ວນໃຫຍ່ກໍຄືນຳເຂົ້າຈາກປະເທດຫວຽດນາມ, ກໍຄືພົບວ່າມັນເປັນເບຍເຖື່ອນຊະສ່ວນໃຫຍ່ທີ່ວ່ານຳເຂົ້າມາຂາຍໃນລາວໃນບ້ານເຮົາ. ເບຍຊະນິດນີ້ເປັນທີ່ນິຍົມໃນກຸ່ມຄົນທີ່ວ່າມີລາຍໄດ້ໜ້ອຍ ເນື່ອງຈາກວ່າລາຄາຖືກ ແລະ ກະລົດຊາດກະອາດຈະບໍ່ໄດ້ສູ້ເບຍທີ່ຜະລິດໃນລາວ, ສ່ວນໃຫຍ່ມັນຈະອ່ອນກວ່າ ແລະ ກະລົດຊາດບໍ່ຄ່ອຍດີປານໃດ, ບາງທີກໍຈະອອກຂົມໆ ບາງທີກໍຈະອອກສົ້ມໆເນາະ, ເຊິ່ງວ່າມັນບໍ່ຄ່ອຍເປັນທີ່ນິຍົມປານໃດ. ຫຼາຍຄົນກໍເລີຍວ່າບໍ່ຄ່ອຍໄດ້ເອົາເຂົ້າມາຖືກຕ້ອງຕາມກົດໝາຍ, ສ່ວນໃຫຍ່ຈະລັກລອບເອົາເຂົ້າມາແບບທົດລອງຕະຫຼາດ, ສ່ວນໃຫຍ່ກໍຈະມີຄົນກຸ່ມໜ້ອຍທີ່ວ່າກິນເບຍດັ່ງກ່າວ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືຕຳຫຼວດເຂົາຈັບກຸມສອງຊາຍຊະກັນປຸ້ນຊັບຄົນເມົາ ແລະ ກໍນຳເງິນໄປຊື້ຢາບ້າມາເສບນຳກັນ. ເມື່ອວັນທີ 5 ພຶດສະພາ 2026 ເຈົ້າໜ້າທີ່ສືບສວນສອບສວນຂອງກອງບັນຊາການ ປກສ ເມືອງໄຊທານີ ໄດ້ຮັບແຈ້ງຈາກ ປກສ ກຸມສີວິໄລ ວ່າມີຄົນຮ້າຍເພດຊາຍສອງຄົນໄດ້ຂັບຂີ່ລົດຈັກເວບສີແດງ ບໍ່ມີການຕິດປ້າຍທະບຽນ ກໍ່ເຫດຊິງຊັບລົດຈັກໜຶ່ງຄັນ ແລະ ກໍໂທລະສັບໜຶ່ງໜ່ວຍ ຈາກທ້າວ ຄຳພີ ວໍລະຈິດ ອາຍຸ 38 ປີ ອາຊີບພະນັກງານ. ເຫດການນີ້ເກີດຂຶ້ນຢູ່ເສັ້ນທາງບ້ານຕານມີໄຊ ຫາບ້ານຫ້ວຍຫົງ ໃນຂະນະທີ່ຜູ້ເສຍຫາຍຈອດລົດຈັກຢູ່ແຄມທາງ. ຫຼັງເກີດເຫດ ເຈົ້າໜ້າທີ່ໄດ້ລົງພື້ນທີ່ເກັບກຳຫຼັກຖານ ແລະ ກະມີການກວດສອບກ້ອງວົງຈອນປິດ ແລະ ກະສອບຖາມພະຍານ ຈົນສາມາດລະບຸຕົວຜູ້ກໍ່ເຫດໄດ້. ຕໍ່ມາໃນວັນທີ 5 ມິຖຸນາ 2026 ເວລາປະມານ 24 ໂມງ ເຈົ້າໜ້າທີ່ໄດ້ຈັບກຸມຜູ້ຕ້ອງຫາໄດ້ຈຳນວນສອງຄົນ ກໍຄືທ້າວ ວິໄລສັກ ໄຊຍະພູມ ຫຼືວ່າທ້າວກຶດ ອາຍຸ 36 ປີ ເປັນຄົນວ່າງງານຢູ່ບ້ານຕານມີໄຊ ເມືອງໄຊທານີ ນະຄອນຫຼວງວຽງຈັນ. ທ້າວ ສົມພານ ສີວິໄລ ອາຍຸ 29 ປີ ເປັນຄົນວ່າງງານຢູ່ບ້ານໂພນສະຫວາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຂະນະຈັບກຸມທັງສອງກຳລັງອອກຫາປາຢູ່ເຂດທົ່ງນາບ້ານຕານມີໄຊ. ເຈົ້າໜ້າທີ່ໄດ້ເຂົ້າກວດຄົ້ນອຸປະກອນຫາປາ ປະກອບມີຄີມ, ມີມີດ ແລະ ກະມີຂວານ, ຈຶ່ງໄດ້ນຳຕົວເຂົ້າມາສອບສວນ. ຈາກການສອບສວນ ຜູ້ຕ້ອງຫາຮັບສາລະພາບວ່າ ໃນຄືນວັນທີ 4 ພຶດສະພາ 2026 ທັງສອງໄດ້ວາງແຜນທີ່ຈະອອກລັກຊັບຕາມເຮືອນປະຊາຊົນ ເພື່ອນຳໄປຂາຍຫາເງິນ. ແຕ່ເມື່ອຂັບຂີ່ລົດມາຮອດເຂດບ້ານຕານມີໄຊ ພົບຜູ້ເສຍຫາຍນອນຢູ່ຂ້າງລົດຈັກ ໃນສະພາບທີ່ກຳລັງມຶນເມົາ. ຈາກນັ້ນທ້າວ ວິໄລສັກ ໄດ້ໃຊ້ໄມ້ຟາດຫົວຂອງຜູ້ເສຍຫາຍໜຶ່ງຄັ້ງ ຈົນລົ້ມລົງກັບທີ່ ແລ້ວຂັບລົດຂອງຜູ້ທີ່ວ່າເປັນຜູ້ເສຍຫາຍຫຼົບໜີໄປ. ລະຫວ່າງທາງໄດ້ຖອດປ້າຍທະບຽນອອກໄປຖິ້ມ ກ່ອນຈະນຳລົດໄປເຊື່ອງໄວ້ທີ່ເຮືອນຂອງທ້າວ ສົມພານ. ຫຼັງຈາກກວດເຊັກເບິ່ງຊັບສິນໃນລົດ ພົບໂທລະສັບມືຖືໜຶ່ງໜ່ວຍ. ຕໍ່ມາຜູ້ຕ້ອງຫາໄດ້ຂາຍລົດຈັກໃນລາຄາ 1,200,000 ກີບ ແລະ ນຳເງິນໄປຊື້ຢາບ້າ 200 ເມັດ ເພື່ອນຳມາເສບ ໂດຍໄດ້ແບ່ງເງິນ ແລະ ກະຢາບ້າຈຳນວນຄົນລະເຄິ່ງ. ປັດຈຸບັນເຈົ້າໜ້າທີ່ຕຳຫຼວດວິຊາສະເພາະກອງບັນຊາການ ປກສ ເມືອງໄຊທານີ ໄດ້ສະຫຼຸບສຳນວນຄະດີ ແລະ ໄດ້ສົ່ງໃຫ້ໄອຍະການປະຊາຊົນເຂດ 2 ນະຄອນຫຼວງວຽງຈັນ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ພ້ອມກັນນີ້ ຕຳຫຼວດຂໍເຕືອນປະຊາຊົນໃຫ້ຊ່ວຍກັນດູແລຮັກສາຊັບສິນຂອງຕົນ ແລະ ກະຫຼີກລ່ຽງເລື່ອງຂອງການຈອດລົດ ຫຼືວ່າຢູ່ໃນສະຖານທີ່ປ່ຽວ, ໂດຍສະເພາະເມື່ອດື່ມສຸລາ ຫຼືວ່າຂອງມຶນເມົາ, ບໍ່ຄວນຂັບຂີ່ຍານພາຫະນະ, ເພາະນອກຈາກສ່ຽງເກີດອຸບັດຕິເຫດແລ້ວ, ຍັງອາດຈະຕົກເປັນເປົ້າໝາຍຂອງການປຸ້ນຈີ້ ຫຼືວ່າຊິງຊັບຂອງກຸ່ມໂຈນໄດ້. ອັນນີ້ກໍຄືໃນຂອງຂ່າວເນາະ, ການປຸ້ນຄົນເມົາທີ່ຈິງມັນບໍ່ໄດ້ຍາກປານນັ້ນດອກ, ກໍຄືແຄ່ຍາດລົດໄປແລ້ວກໍໄດ້ເນາະ, ບໍ່ຈຳເປັນຕ້ອງໄປຕີຫົວເຂົາເນາະ, ອັນນີ້ໃຊ້ໄມ້ໄປຕີຫົວຄົນເມົາ. ເຫດການນີ້ມັນເຂົ້າຂ່າຍເລື່ອງຂອງການພະຍາຍາມຂ້າຜູ້ອື່ນອີກຄະດີໜຶ່ງເນາະ, ມັນນອກຈາກເລື່ອງຂອງລັກຊັບ ຫຼືວ່າຊິງຊັບແລ້ວ, ໜ້າຈະເພີ່ມຄະດີເລື່ອງຂອງການພະຍາຍາມຂ້າຄົນອື່ນນຳດ້ວຍ, ເພາະວ່າເອົາໄມ້ໄປຕີຫົວເຂົາເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ, ກໍຄືເກີດເຫດປາຕາຍຈຳນວນຫຼາຍໂດຍບໍ່ຊາບສາເຫດ ຢູ່ຫ້ວຍໂຕເນາະ ແລະ ກະຫ້ວຍເພຍໄຟ, ເຈົ້າໜ້າທີ່ກຳລັງເລັ່ງຄົ້ນຫາສາເຫດທີ່ແທ້ຈິງ. ໃນວັນທີ 1 ກໍລະກົດ ປີ 2026 ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງຈຳປາສັກ ໄດ້ປະສານງານຮ່ວມກັບຫ້ອງການກະສິກຳ ແລະ ສິ່ງແວດລ້ອມຂອງເມືອງປະທຸມພອນ, ຄະນະກຳມະການປົກຄອງຕາແສງປະທຸມພອນ ແລະ ກະອຳນາດການປົກຄອງບ້ານ ລົງພື້ນທີ່ກວດກາກໍລະນີປາຕາຍ ຢູ່ຫ້ວຍໂຕເນາະ ແລະ ສາຍຫ້ວຍເພຍໄຟ ໃນເມືອງປະທຸມພອນ ແຂວງຈຳປາສັກ. ໃນການລົງກວດກາໃນຄັ້ງນີ້, ຄະນະວິຊາການໄດ້ເກັບກຳຕົວຢ່າງນ້ຳຈາກຫຼາຍຈຸດໃນພື້ນທີ່ ເພື່ອນຳໄປວິເຄາະຄຸນນະພາບຂອງນ້ຳ ແລະ ກວດກາຫາສານ ຫຼືວ່າປັດໄຈທີ່ອາດຈະເປັນສາເຫດໃຫ້ປາຕາຍ. ພ້ອມກັນນັ້ນຍັງໄດ້ສຳຫຼວດສະພາບແວດລ້ອມ ແລະ ກະເກັບກຳຂໍ້ມູນຈາກພື້ນທີ່ ແລະ ສອບຖາມຂໍ້ມູນຈາກປະຊາຊົນ ເພື່ອປະກອບການສືບຫາສາເຫດຢ່າງລະອຽດ. ການກວດກາດັ່ງກ່າວມີເປົ້າໝາຍເພື່ອຊອກຫາສາເຫດທີ່ແທ້ຈິງຂອງການເຮັດໃຫ້ປາຕາຍ, ພ້ອມທັງປະເມີນຜົນກະທົບທີ່ອາດຈະເກີດຂຶ້ນຕໍ່ກັບລະບົບນິເວດ, ຄຸນນະພາບແຫຼ່ງນ້ຳ ແລະ ກະວິຖີຊີວິດຂອງປະຊາຊົນທີ່ອາໄສ ແລະ ກະນຳໃຊ້ນ້ຳຈາກພື້ນທີ່ດັ່ງກ່າວ. ພາຍຫຼັງການກວດວິເຄາະຕົວຢ່າງນ້ຳ ແລະ ກະສະຫຼຸບຜົນການກວດສອບແລ້ວ, ໜ່ວຍງານທີ່ກ່ຽວຂ້ອງຈະແຈ້ງຜົນການກວດສອບໃຫ້ສາທາລະນະຊົນໄດ້ຮັບຊາບ ແລະ ກະກຳນົດມາດຕະການແກ້ໄຂ ຫາກພົບສາເຫດທີ່ສົ່ງຜົນກະທົບຕໍ່ແຫຼ່ງນ້ຳ ແລະ ສິ່ງແວດລ້ອມ. ອັນນີ້ກໍຄືໃນຂອງຂ່າວເນາະ ທຸກເຄສທີ່ວ່າເກີດຂຶ້ນຜ່ານມາ ແມ່ນມາຈາກການຂາດຄວາມຮັບຜິດຊອບຂອງໂຮງງານອຸດສາຫະກຳຂອງພາກເອກະຊົນທັງນັ້ນເນາະ ທີ່ວ່າມັນເຮັດໃຫ້ປາຕາຍ ສ່ວນຫຼາຍກໍປ່ອຍນ້ຳເສຍລົງສູ່ແຫຼ່ງນ້ຳ. ຖ້າເບິ່ງເຄສນີ້ເນາະ ຖ້າເບິ່ງເຄສນີ້ນຳກັນວ່າຈະເກີດຂຶ້ນຈາກສາເຫດໃດ, ແຕ່ທີ່ແນ່ໆ ຊາວບ້ານກໍຄືບໍ່ກ້າລົງໄປຫາປາ ແລະ ບໍ່ກ້າທີ່ຈະໃຊ້ນ້ຳໃນຕອນນີ້ເນາະ. ແລະ ທັງໝົດກໍຄືໃນຂອງຂ່າວທີ່ເຮົາເກັບມາເລົ່າໃນມື້ນີ້ ແລະ ເຮົາຂໍຝາກເນາະ ສຳລັບຜູ້ທີ່ວ່າເປັນຜູ້ປະກອບການກິດຈະການຕ່າງໆ ບໍ່ວ່າຈະເປັນແຫຼ່ງທ່ອງທ່ຽວ, ຮ້ານອາຫານ, ບ້ານພັກ, ໂຮງແຮມ, ລົດເຊົ່າ ຫຼືວ່າບໍລິສັດນຳທ່ຽວ. ຕອນນີ້ເວັບໄຊ mikura.com ຂອງເຮົາ ເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວທີ່ກຳລັງໄດ້ຮັບຄວາມນິຍົມໃນລາວ, ເຊິ່ງວ່ານັກທ່ອງທ່ຽວທົ່ວໂລກສາມາດທີ່ຈະເຂົ້າຄົ້ນຫາຂໍ້ມູນໄດ້ຟຣີກ່ອນທີ່ຈະເຂົ້າມາທ່ຽວ. ຄືຕອນນີ້ທາງເວັບໄຊຂອງເຮົາໄດ້ເປີດໃຫ້ທ່ານຝາກໂຄສະນາທຸລະກິດ ແລະ ກໍບໍລິການຂອງທ່ານແບບຟຣີໆ, ແຖມມີໂປຣໂມຊັນສຳລັບທ່ານທີ່ວ່າລົງທະບຽນເຂົ້າໃຊ້ໃນຕອນນີ້ ຈະໄດ້ຮັບ 1 ລ້ານຄະແນນທັນທີ. ເຊິ່ງເວັບໄຊ mikura.com ເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວທີ່ກຳລັງໄດ້ຮັບຄວາມນິຍົມຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຖ້າຢາກໃຫ້ນັກທ່ອງທ່ຽວເຫັນ ແລະ ກໍເຂົ້າມາໃຊ້ບໍລິການທຸລະກິດຂອງທ່ານ, ຢ່າລືມຝາກທຸລະກິດຂອງທ່ານກັບເວັບໄຊ mikura.com. ຢ້ຳວ່າເຮົາໃຫ້ບໍລິການທ່ານແບບຟຣີໆ. ທ່ານທີ່ຍັງສະໝັກບໍ່ເປັນ ສາມາດກົດເຂົ້າໄປສອບຖາມຕາມລິງທີ່ແປະໄວ້ໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.